ບິ່ງຈຸດຊົມວິວ ໂອ້ ງາມຫຼາຍທຸກຄົນ. ແຕ່ວ່າເບື້ອງນີ້ຊິເຫັນພູມະໂລງເດີທຸກຄົນເດີ ເຫັນພູມະໂລງ. ໂອ້ຍ ງາມເປັນງາມເລີຍ. ປາໂທ້ ນີ້ເປັນໂງ່ນຫີນ ນັ່ງຊົມວິວຍາມແລງໆ. ໂອ້ ສຸດຍອດທຸກຄົນ. ນີ້ພູມະໂລງ ຊິເຫັນພູມະໂລງ. ປາໂທ້ ງາມອີ່ຫຼີທຸກຄົນເອີຍ. ນີ້ ຜູ້ໃດບໍ່ເຄີຍມາລອງມາເດີ. ນີ້ ພູສະເຫຼົາ ໂອ້ ງາມຫຼາຍ ງາມຫຼາຍທຸກຄົນ. ນີ້ ເຮົາລ້ຽວລົງໄປນີ້ ເບື້ອງລຸ່ມນີ້ກໍຊິເປັນບ້ານສະເຫຼົາເດີທຸກຄົນເດີ ບ້ານສະເຫຼົາ. ນີ້ ໝູ່ບ້ານສະເຫຼົາ ກາຍໄປພຸ້ນກໍບ້ານໜອງຫອຍ. ຊິເຫັນວິວພູມະໂລງ ງາມທຸກຄົນ. ນີ້ກໍຄືຢູ່ທີ່ພູສະເຫຼົານີ້ ກຳລັງຊິຂຶ້ນໄປເທິງພູພຸ້ນແຫຼະ ແຕ່ວ່າຢູ່ເບື້ອງລຸ່ມນີ້ ບ່າວເຜີຍມາເຫັນເພິ່ນ ເຫັນຜູ້ຍິງຄົນໜຶ່ງນະ ເພິ່ນຢູ່ນີ້ ເພິ່ນພັກຢູ່ນີ້ ນີ້ ເພິ່ນເອົາຜ້າມຸງແລ້ວກໍນອນຢູ່ນີ້. ນອນຢູ່ນີ້ຈັກເດືອນແລ້ວ? ຫືມ? ຈັກເດືອນເຈົ້ານອນຢູ່ນີ້? ຈັກເດ້. ເພິ່ນບໍ່ຈັກຊ້ຳວ່ານອນຈັກເດືອນ. ເຈົ້າຢູ່ບ້ານໃດ? ຢູ່ກັບແຖວນີ້ບໍ່? ໂອ້ ເພິ່ນໜ້າຈະເປັນຄົນສະຕິບໍ່ດີນີ້ນະທຸກຄົນ. ເພິ່ນຢູ່ນີ້ ອາໄສນອນຢູ່ນີ້ເນາະ. ໂອ້ ນີ້ບ່ອນນອນເພິ່ນ ນອນຢູ່ນີ້. ໂອ້ ນອນຢູ່ຮົ່ມກົກກະທັນ. ເປັນຕາອີ່ຕົນເພິ່ນເອງ. ນີ້ ເພິ່ນອາໄສຢູ່ຈັ່ງຊີ້ ຄືຊິຫາຂໍເຂົ້າກິນແຖວນີ້ແຫຼະ. ຖາມເພິ່ນ ເພິ່ນກໍບໍ່ເວົ້ານຳປານໃດທຸກຄົນ. ເພິ່ນໜ້າຈະເປັນຄົນສະຕິບໍ່ດີນະ. ຕົ້ມນ້ຳເຮັດຫຍັງຫັ້ນ? ກິນກາເຟ. ໂອ້ ເຈົ້າຊື່ຈັ່ງໃດ? ຊື່ກໍບໍ່ມີ. ໂອ້ ຊື່ກໍບໍ່ມີ. ບ້ານກໍບໍ່ຈັກວ່າຕົວເອງຢູ່ບ້ານໃດ. ກະຕຸກນີ້ກໍເກັບມາຂາຍເນາະ. ໂອ້ ໄປຂາຍຢູ່ໃສນີ້ ກະຕຸກນີ້? ຈັກແລ້ວ. ໂອ້ ເພິ່ນບໍ່ຈັກຮອດບ່ອນຂາຍ. ຫຼາຍເນາະ ເກັບມາ. ຊື່ເຈົ້າຈັ່ງໃດ? ຫຶ? ເຈົ້າຊື່ຈັ່ງໃດເຈົ້າ? ບໍ່ຈັກ. ບໍ່ຈັກກໍຊື່ຕົວເອງຊ້ຳ. ເຈົ້ານອນຢູ່ນີ້ຈັກຄົນ? ນອນຫຼາຍຄົນ. ຫຼາຍຄົນ? ເພິ່ນໄປໃສໝົດລະ? ຈັກເລີຍ. ໜີໝົດແລ້ວເພິ່ນ. ໂອ້ ເຂົາໃຫ້ມາບໍ່ ຜັກຊູຜັກຫຍັງ? ເອີ ເຂົາໃຫ້ມາ. ຊື່ຕົວເອງກໍບໍ່ຈັກຊ້ຳ. ບໍ່ຈັກ. ໂອ້ ບໍ່ແມ່ນບໍ່ຢາກບອກບໍ່ຈັກ. ບໍ່ນາ. ເຈົ້າຢູ່ນີ້ດົນແລ້ວບໍ່? ຢູ່. ເພິ່ນຢູ່ນີ້. ເຂົ້ານ້ຳຜູ້ໃດເອົາໃຫ້ລະ? ບໍ່? ຜູ້ໃດເອົາໃຫ້ເຈົ້າເຂົ້າກິນ? ໄປຂໍແຖວຕະຫຼາດດາວເຮືອງພຸ້ນບໍ? ໂອ້ ໂອ້ ທາງຂຶ້ນພູສະເຫຼົາເດ້ນີ້ ບ່ອນທີ່ວ່າພໍ່ແມ່ປະຊາຊົນເພິ່ນຂຶ້ນໄປເບິ່ງແຍງ ໄປທ່ອງທ່ຽວ ໄປໄຫວ້ພະຢູ່ເທິງນີ້ ແຕ່ວ່າເພິ່ນມາພັກເຊົາຢູ່ຈັ່ງຊີ້ ເຮັດໃຫ້ສະຖານທີ່ດັ່ງກ່າວນີ້ກໍເປັນສະຖານທີ່ຮົກເຮື້ອແຫຼະ ເພາະວ່າເພິ່ນເກັບກະປຸກ ເກັບກະຕຸກມາຫຼາຍນີ້ ເກັບມາມ້ຽນ. ເພິ່ນບໍ່ໄດ້ມາຮ້າຍເຈົ້າບໍ? ໂອ້ ບໍ່ມີໃຜມາວ່າຈັ່ງໃດເນາະ. ໄດ້ແລ້ວບໍ 2 ເດືອນມາຢູ່ນີ້? ຢູ່ຈັກຄົນຢູ່ນີ້? ສາມຄົນບໍ? ໂອ້ ບໍ່ຈັກຊ້ຳ. ກິນເຂົ້າຕອນເຊົ້າແລ້ວບໍ? ຫື? ບໍ່ໄດ້ກິນ. ໂອ້ ບໍ່ທັນໄດ້ກິນຊ້ຳ. ຍັງຖ້າ ຜົວໄປຂໍເຂົ້າບໍ່? ໂອ້ ລູກເຈົ້າກໍມີບໍ່? ລູກຈັກຄົນ? ເຈົ້າມີລູກຈັກຄົນ? ເພິ່ນຕອບບໍ່ໄດ້. ເອົ້າ ບ່າວເຜີຍຊິຂຶ້ນໄປເທິງພູສະເຫຼົາກ່ອນທຸກຄົນ. ພຸ້ນແຫຼະ ຂຶ້ນໄປເບື້ອງເທິງ. ອັນນີ້ຄືເສັ້ນທາງຂຶ້ນໄປເບື້ອງພູສະເຫຼົາເດີທຸກຄົນເດີ. ຄືວ່າເສັ້ນທາງດີ ແຕ່ວ່າຢູ່ແຄມທາງກໍຊິແມ່ນສະຖານທີ່ ສະຖານທີ່ ປູກສົບຂອງອາຈານໃຫຍ່ ສັງວົນ ວິປະໄຊ. ຜູ້ໃດບໍ່ເຄີຍເຫັນ ກໍເຄີຍພາມາເບິ່ງ. ນີ້ ບ່ອນຈູດສົບຂອງອາຈານໃຫຍ່ສັງວົນເດີນີ້ ຜູ້ໃດບໍ່ເຄີຍເຫັນ ຜູ້ໃດບໍ່ເຄີຍເຫັນ ສະຖານທີ່ຈູດສົບເພິ່ນແຫຼະ. ນີ້ ສະຖານທີ່ຈູດສົບເພິ່ນ ລູກຫຼານຂໍອະນຸຍາດເກັບພາບເດີ. ນີ້ ຜູ້ໃດເຫັນຄລິບນີ້ກໍຂໍໃຫ້ມີໂຊກມີໄຊ ປີໃໝ່ທີ່ຈະມາຮອດນີ້ກໍໂຊກໝານ ມີໂຊກມີໄຊໝົດສູ່ຜູ້ສູ່ຄົນເດີ. ນີ້ຖືວ່າມີພໍ່ແມ່ປະຊາຊົນເພິ່ນມາໄຕ້ທູບໄຕ້ທຽນຂໍພອນຢູ່. ມາແລ່ນຄູ່ມື້ນີ້ ຮ່າງກາຍແຂງແຮງເລີຍນີ້. ມັນສູງ ຊັນເປັນຊັນ. ໂອ້ ຖືວ່າເສັ້ນທາງນີ້ສະດວກສະບາຍເດີທຸກຄົນເດີ. ຜູ້ໃດຢາກຂີ່ຂຶ້ນມາຫຼິ້ນກໍໄດ້ ຖືວ່າສາມາດມາເບິ່ງມາຊົມໄດ້. ພູສະເຫຼົາ ເສັ້ນທາງຂຶ້ນກໍຖືວ່າສົມບູນ ໄປມາສະດວກສະບາຍ. ຄ່ອຍສັ້ນໆແດ່ນີ້ ໂອ້ ແລ່ນໄດ້ກ້າມຂາດີເດ້ທຸກຄົນ. ກໍດຽວເຫັນເບິດທີບເລີຍທຸກຄົນ. ນີ້ ບ່າວເຜີຍມາຮອດຈຸດສູງສົມຄວນແລ້ວ. ດຽວໄປຊິເຫັນໝູ່ບ້ານ ນີ້ທາງເມືອງໂພນທອງເດີທຸກຄົນເດີ. ດຽວເຫັນແຕ່ສະເພາະເຂດເມືອງໂພນທອງ. ສູງຢູ່ສູງເລີຍ. ຂາວໆ ແມ່ນ້ຳຂອງ ເມືອງນັ້ນແມ່ນນະຄອນປາກເຊ. ນີ້ ມາຮອດແລ້ວ ມາຮອດບ່ອນນີ້ເພິ່ນຊິຖ່າຍອັນນີ້ເດີທຸກຄົນເດີ. ເພິ່ນຊິແຕ້ມອັນນີ້ມ້ຽນນະ ຢູ່ຜາຫີນ ນີ້ ເປັນຜາ ເພິ່ນແຕ້ມອັນນ່າ ກາທຸງຊາດມ້ຽນນີ້ ທຸງຊາດລາວເດ້ນີ້. ນີ້ ເພິ່ນແຕ້ມຮູບບັກໃຫຍ່ນີ້ ໃສ່ຜາຫີນເລີຍ. ເອົາ ຂຶ້ນໄປຈອມມັນເລີຍທຸກຄົນ. ບ່າວເຜີຍຊິພາຂີ່ຂຶ້ນໄປຈອມມັນເລີຍບັດ. ເອີຍ ບັດ ໂອ້ ຊັນເປັນຊັນເລີຍ. ໂອ້ ເພິ່ນມາແຕ້ມກາທຸງຊາດໃສ່ນີ້ໃໝ່ໆຕິ. ໂອ້ ກະຊັນໄປຮອດຈອມພູສະເຫຼົາເປັນຂອງຂ້ອຍເດ້ທຸກຄົນ. ວ້າໂທ້ ຊັນເປັນຊັນເລີຍ. ປູຄອນກຣີດຂຶ້ນມາເລີຍເດ້ນີ້ ຈອມ ໂອ້ ເບິ່ງ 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 ວິວຕົວນີ້ຄືງາມແທ້. ລອງຖ່າຍຮູບກ່ອນບັດນີ້. ຮອດຈອມແລ້ວທຸກຄົນ ຈອມພູສະເຫຼົາ. ນີ້ ບ່າວເຜີຍມາຮອດແລ້ວ. ປາໂທ້ ພິລຶກອີ່ຫຼີ. ມາຮອດແລ້ວ ມາຮອດແລ້ວທຸກຄົນ ພຸ້ນ ນະຄອນປາກເຊ ນີ້ ເມືອງໂພນທອງ ວິວງາມສຸດໆເລີຍທຸກຄົນ. ສູງເປັນສູງເລີຍທຸກຄົນ. ພຸ້ນ ເມືອງໂພນທອງ ຕົວນັ້ນນະຄອນປາກເຊ. ດຽວເຫັນສະໜາມບິນທຸກຄົນ. ກໍບ່າວເຜີຍມາຮອດແລ້ວ. ຫຼັງຈາກເຮົາອອກມາຈາກຈຸດຊົມວິວເບື້ອງນັ້ນທຸກຄົນ ເບື້ອງໂພນທອງ ແຕ່ວ່າເຮົາມາເບື້ອງນີ້ອີກນີ້ ເບື້ອງນີ້ຊິເປັນວິວງາມຄືກັນທຸກຄົນ. ນີ້ ບ່າວເຜີຍຊິພາເລາະເບິ່ງ ເພິ່ນເອົາໂຕະເອົາຕັ່ງມາ ຕັ່ງຫີນມານັ່ງເບິ່ງຈຸດຊົມວິວ. ໂອ້ ງາມຫຼາຍທຸກຄົນ. ແຕ່ວ່າເບື້ອງນີ້ຊິເຫັນພູມະໂລງເດີທຸກຄົນເດີ ເຫັນພູມະໂລງ. ໂອ້ຍ ງາມເປັນງາມເລີຍ. ປາໂທ້ ນີ້ເປັນໂງ່ນຫີນນັ່ງຊົມວິວຍາມແລງໆ. ໂອ້ ສຸດຍອດທຸກຄົນ. ນີ້ພູມະໂລງ ຊິເຫັນພູມະໂລງ. ປາໂທ້ ງາມອີ່ຫຼີທຸກຄົນເອີຍ. ນີ້ ຜູ້ໃດບໍ່ເຄີຍມາລອງມາເດີ. ນີ້ ພູສະເຫຼົາ ຊິເຮັດເປັນແຫຼ່ງທ່ອງທ່ຽວ ຊົມວິວທົ່ວນະຄອນປາກເຊແຫຼະ. ພຸ້ນ ທົ່ງໄຮ່ທົ່ງນາ. ເຮົາຫຼຽວໄປເຫັນຫຍ້າຂຽວໆຫັ້ນເປັນຫວ່າງເປັນຫວ່າງ ແມ່ນສະໜາມກອບ ສະໜາມກອບເດ້ທຸກຄົນ. ຂຶ້ນໄປເທິງພຸ້ນ ຫຼັງຍາວໆ ໂຮງຮຽນກົດໝາຍ ສະຖາບັນຍຸຕິທຳ ໂຮງຮຽນ ມຈ ເບື້ອງເທິງພຸ້ນ. ບ່ອນແດງໆ ມັນກໍຊິເປັນບ່ອນເຂົາຈົກເອົາດິນ ພູບັກຈອງເດ້. ໂອ້ ງາມຫຼາຍ ງາມຫຼາຍທຸກຄົນ. ນີ້ ເຮົາລ້ຽວລົງໄປນີ້ ເບື້ອງລຸ່ມນີ້ກໍຊິເປັນບ້ານສະເຫຼົາເດີທຸກຄົນເດີ ບ້ານສະເຫຼົາ. ນີ້ ໝູ່ບ້ານສະເຫຼົາ. ກາຍໄປພຸ້ນກໍບ້ານໜອງຫອຍ. ຊິເຫັນວິວພູມະໂລງ ງາມທຸກຄົນ. ຍາມເຊົ້າ ຫຼືວ່າຍາມແລງ ກໍຊິມີຜູ້ທີ່ເພິ່ນມັກອອກກຳລັງກາຍນະ ເພິ່ນແລ່ນອອກກຳລັງກາຍແຖວນີ້. ນີ້ ຖືວ່າຊ່ວງນີ້ເພິ່ນກຳລັງເຮັດທາງ ເຮັດທາງອ້ອມຫົວພູສະເຫຼົານີ້ແຫຼະທຸກຄົນ. ນີ້ ແຕ່ວ່າຈອມສູງສຸດກໍຂຶ້ນໄປໄດ້. ນີ້ ຖືວ່າມີເສັ້ນທາງຂຶ້ນໄປສະດວກສະບາຍໝົດ. ນີ້ ບ່າວເຜີຍຊິລອງຂີ່ເລາະໄປເບິ່ງວ່າເສັ້ນທາງເພິ່ນເຮັດຮອດໃສໄດ໋. ວິວງາມນີ້ທຸກຄົນເອີຍ ວິວງາມອີ່ຫຼີ ວິວງາມອີ່ຫຼີ. ນີ້ ຈອມພູມະໂລງທຸກຄົນ ຈອມພູມະໂລງ. ຢູ່ລຸ່ມນີ້ເປັນບ້ານສະເຫຼົາເດີ ເປັນບ້ານສະເຫຼົາ. ນີ້ຖືວ່າເປັນຈຸດໜຶ່ງທີ່ວ່າເປັນຈຸດຊົມວິວຂອງພູສະເຫຼົາທີ່ວ່າງາມນະທຸກຄົນເນາະ. ເຮົາລ້ຽວໄປເບື້ອງນີ້ກໍຊິເປັນສະໜາມກອບປາກເຊ ສະຖາບັນຍຸຕິທຳ ແລະກະມະຫາວິທະຍາໄລ ມຈ ທຸກຄົນ. ນີ້ຖືວ່າວິວງາມອີ່ຫຼີຢູ່ນີ້ ເພາະວ່າມັນໄດ້ພາບໄດ້ວິວພູມະໂລງ. ເນາະ. ຜູ້ໃດບໍ່ເຄີຍມາກໍລອງມາສຳຜັດບັນຍາກາດເບິ່ງເດີທຸກຄົນເດີ. ບ່າວເຜີຍມາຜູ້ດຽວນີ້ ແຕ່ວ່າເຫັນເພິ່ນເອົາລົງເຟສກໍເລີຍລອງຂຶ້ນມາເບິ່ງ. ໂອ້ ງາມອີ່ຫຼີທຸກຄົນເລີຍ. ແຕ່ວ່າເສັ້ນທາງຂຶ້ນມານີ້ກໍເພິ່ນກຳລັງສ້ອມແປງ ແຕ່ວ່າຍັງບໍ່ທັນເສັດສົມບູນ ແຕ່ວ່າສາມາດຂຶ້ນມາໄດ້ທຸກຄົນ. ຖ້າຜູ້ໃດມັກແລ່ນອອກກຳລັງກາຍເນາະ ເໝາະສົມເລີຍທຸກຄົນເລີຍ. ໂອ້ ຄັກຫຼາຍ ຄັກຫຼາຍ. ເອົາ ບ່າວເຜີຍຊິພາເລາະເບິ່ງອີກ ເສັ້ນທາງເພິ່ນເຮັດຮອດເທິງແລ້ວບໍ່ ຫຼືວ່າຮອດໃສ? ຊິພາເລາະເບິ່ງອີກທຸກຄົນ. ຫຼັງຈາກທີ່ບ່າວເຜີຍຂີ່ອອກມາຈາກຈຸດຊົມວິວດ້ານໜ້າພູມະໂລງນະທຸກຄົນ. ຈຸດນັ້ນ ໂອ້ ງາມສຸດເລີຍ. ແລ້ວກໍຂີ່ອອກມາຕາມສາຍທາງ ເພິ່ນກຳລັງສ້ອມແປງຢູ່ເສັ້ນທາງນີ້. ຖືວ່າລົດໃຫຍ່ຫຍັງກໍເຂົ້າມາໄດ້ສະບາຍແລ້ວ. ເພິ່ນໜ້າຈະປູຄອນກຣີດແລ້ວຕໍ່ໄປ. ຖືວ່າເສັ້ນທາງນີ້ກໍອ້ອມພູເລີຍທຸກຄົນເນາະ, ເສັ້ນທາງອ້ອມພູສະເຫຼົານີ້ເລີຍ. ນີ້ ຖືວ່າເຮົາຂຶ້ນມາທາງເທິງນີ້ ໂອ້ຍ ເນາະ ຫົວໃຈມັນກໍປອດໂປ່ງ ມັນສະຫວາດສະເຫວີຍດີ ມັນຫຼຽວເຫັນວິວ ເຫັນທຳມະຊາດເນາະ. ເຮົາຢູ່ຈຸດສູງສຸດຂອງພູ ມັນກໍມ່ວນໄປໃນໃຈທຸກຄົນເດ້. ນີ້ ເສັ້ນທາງເພິ່ນກຳລັງສ້ອມແປງ ງາມຫຼາຍທຸກຄົນເນາະ. ນີ້ ດ້ານພູມະໂລງ ເອີ້ນເທິງພູບາຈຽງ. ພຸ້ນ ຫຼຽວເບິ່ງດ້ານນີ້ກໍເຫັນເມືອງໂພນທອງ ເຫັນຊາຍພູຕາມຊາຍແດນທຸກຄົນ. ໂອ້ ງາມຫຼາຍ. ເອົາ ສຳລັບຄລິບນີ້ ບ່າວເຜີຍກໍຊິຂໍຈົບຄລິບພຽງສ່ຳນີ້ເດີທຸກຄົນ. ຂອບອົກຂອບໃຈເໝິດທຸກຄົນທີ່ເຂົ້າມາເບິ່ງມາຊົມ ໂດຍສະເພາະແມ່ນຜູ້ກົດຕິດຕາມ. ປີໃໝ່ຊິມາຮອດມາເຖິງນີ້ ກໍຂໍໃຫ້ທຸກຄົນມີສຸຂະພາບເຂັ້ມແຂງ ໂຊກໆໝານໆເບິດທຸກຄົນເດີ.